ະບາຍດີ ສະບາຍດີເນາະ ໄອທີຣີວິວເຮົາ ສຳລັບຄລິບວິດີໂອໂຕນີ້ຈະມາສອນກ່ຽວກັບການໃຊ້ສອງແອັບ ຫຼືວ່າຫຼາຍກວ່າສອງແອັບເນາະ ໃນມືຖືເຄື່ອງດຽວ. ສຳລັບວິທີການເຮັດ ເຮົາຈະໃຊ້ແອັບທີ່ຢູ່ໃນ Play Store ເນາະ. ກ່ອນອື່ນໃຫ້ເຮົາເຂົ້າໄປໂຫຼດຢູ່ໃນ Play Store ເລີຍ. ເມື່ອເຂົ້າມາແລ້ວ ໃຫ້ເຮົາພິມຄຳວ່າ DO ຍະວ່າງ ແລ້ວກໍໃສ່ວ່າເປັນ MU ມັນຈະຂຶ້ນແບບນີ້ມາ ໃຫ້ເຮົາເລືອກເອົາໂຕທຳອິດເລີຍ. ມັນຈະຂຽນວ່າ Multiple Account ບໍ ພາສາອັງກິດນີ້ກໍບໍ່ຄ່ອຍເກັ່ງ ຄັນອ່ານຜິດກະຂໍໂທດເດີ. ກົດເຂົ້າໂຕທຳອິດນີ້ເລີຍ ກົດປັບເຂົ້າມາເນາະ. ໜ້າຕາແອັບຈະເປັນແບບນີ້. ເມື່ອເຂົ້າມາແລ້ວກະໃຫ້ເຮົາກົດຕິດຕັ້ງເລີຍ. ຂະໜາດໄຟລ໌ກະ 6 ເມກເນາະ. ກົດຕິດຕັ້ງ ແລ້ວລໍຖ້າ. ສຳລັບແອັບໂຕນີ້ເນາະ ຈະສາມາດຫຼິ້ນໄດ້ຫຼາຍກວ່າສອງແອັບເນາະ. ຈະໃຊ້ເປັນສາມແອັບກໍໄດ້ ສີ່ແອັບ ຫ້າແອັບກໍໄດ້ເນາະ. ແຕ່ຈະມີຂໍ້ເສຍກໍຄື ເວລາເຮົາໂຄລນຂຶ້ນມາຫຼາຍໆ ມັນຈະເຮັດໃຫ້ໂທລະສັບຂອງເຮົາຊ້າ. ເມື່ອມັນຕິດຕັ້ງສຳເລັດແລ້ວ ກໍໃຫ້ເຮົາເປີດເຂົ້າໄປເລີຍ ກົດເປີດເນາະ. ເມື່ອເຂົ້າມາແລ້ວ ໜ້າຕາມັນຈະເປັນປະມານນີ້ເນາະ. ຫຼັງຈາກນັ້ນ ຖ້າຫາກວ່າເຮົາຕ້ອງການໃຊ້ ຄືສົມມຸດວ່າເຮົາຢາກໃຊ້ WhatsApp ເພີ່ມຂຶ້ນມາອີກໜຶ່ງ ກໍໃຫ້ເຮົາກົດເຂົ້າແອັບໂຕທີ່ເຮົາຕ້ອງການຈະສ້າງຂຶ້ນມາອີກເນາະ. ຄືວ່າຈະເລືອກ ຕົວຢ່າງຈະເລືອກເອົາ WhatsApp ກ່ອນເນາະ. ກົດ WhatsApp ໄປ ແລ້ວມັນຈະຂຶ້ນຄຳວ່າ Clone with Do Multiple Space ໜຶ່ງເນາະ. ໜ້າຈະປະມານນີ້ແຫຼະ. ແລ້ວເຮົາກົດເຂົ້າບ່ອນນີ້ເລີຍ ກົດຕຶບເຂົ້າມາເນາະ. ມັນຈະຂຶ້ນແບບນີ້ມາໃຫ້ ເຫັນບໍ່? ມັນຈະເພີ່ມມາເປັນອີກແອັກເຄົາໜຶ່ງລະ. ສະແດງວ່າຕອນນີ້ເຮົາມີ WhatsApp ເປັນສອງບັນຊີລະ. ຖ້າຫາກວ່າເຮົາຢາກໄດ້ບັນຊີໂຕທີສາມຂຶ້ນມາອີກ ໃຫ້ເຮົາກົດເຂົ້າບ່ອນບວກນີ້ເນາະ. ກົດເຂົ້ານີ້ເນາະ ກົດເຂົ້າໄປ ແລ້ວໃຫ້ເຮົາມາກົດເອົາ WhatsApp ນີ້ອີກ ກົດເລືອກ ແລ້ວກໍມາກົດເອົາໂຕ Clone with Do Multiple Space ນີ້ຄືເກົ່າເນາະ. ກົດເຂົ້າໄປ ນີ້ ມັນຈະເພີ່ມຂຶ້ນມາອີກ. ສະແດງວ່າຕອນນີ້ WhatsApp ເຮົາມີສາມບັນຊີແລ້ວເນາະ. ກະໃຫ້ເຮົາໄປຕັ້ງ WhatsApp ປົກກະຕິເລີຍເນາະ ຄືເຮົາຕັ້ງ WhatsApp ບັນຊີທຳອິດຫັ້ນແຫຼະ. ນີ້ ເຂົ້າມາ ມັນຈະຖາມວ່າໃຫ້ສິດກັບແອັບໂຕນີ້ບໍ່? ໃຫ້ເຮົາກົດໂອເຄເຂົ້າໄປ. ມັນຈະຖາມວ່າອະນຸຍາດໃຫ້ແອັບນະ ໂທ ຫຼື ຈັດການການໂທໄໝ? ເຮົາກໍຕອບວ່າອະນຸຍາດເນາະ. ມັນຈະຖາມອີກວ່າໃຫ້ເຂົ້າເຖິງຮູບພາບ ສື່ ແລະ ໄຟລ໌ບົນອຸປະກອນຂອງຄຸນໄໝ? ກະກົດອະນຸຍາດອີກ. ລໍຖ້າບຶດໜຶ່ງ. ນັ້ນ ເມື່ອມາຮອດນີ້ແລ້ວ ກະໃຫ້ເຮົາກົດສະໝັກ ຫຼືວ່າເຂົາເອີ້ນວ່າຕິດຕັ້ງ WhatsApp ແບບປົກກະຕິເລີຍເນາະ ຄືໂຕທີ່ເຮົາສະໝັກຕອນທຳອິດ ແລ້ວກະຍອມຮັບ ແລະ ດຳເນີນການຕໍ່ ກະໃສ່ເບີໂທ ແລ້ວມັນກະຈະເປັນບລາບລາໄປເນາະ. ຫວັງວ່າຈະຕັ້ງເປັນໝົດທຸກຄົນລະ ສຳລັບວິທີຕັ້ງ WhatsApp ເນາະ. ບາດນີ້ຖ້າຫາກເຮົາຢາກໄດ້ເຟສເພີ່ມຂຶ້ນມາອີກເປັນສາມບັນຊີເດ ສີ່ບັນຊີ ຫ້າບັນຊີ ເຮົາກະເຮັດຄ້າຍໆຄືກັບ WhatsApp ເມື່ອກີ້ ກະໃຫ້ເຮົາມາກົດເຂົ້າບວກນີ້ເນາະ. ຫຼັງຈາກນັ້ນໃຫ້ເຮົາໄປເລືອກເອົາໂຕທີ່ເຮົາຕ້ອງການທີ່ຈະເພີ່ມຂຶ້ນມາ. ນີ້ຈະມີຫຼາຍໆອັນ. ຄືວ່າຢາກໄດ້ Facebook ອີກບັນຊີໜຶ່ງ ກົດເຂົ້າແອັບ Facebook ແລ້ວມາກົດເຂົ້າໂຕນີ້ອີກຄືເກົ່າເນາະ ກົດເຂົ້າໄປ. ອັນນີ້ຈະເປັນໂຄສະນາຂອງເພິ່ນເນາະ ກະເບິ່ງໃຫ້ເພິ່ນແດ່ ແລ້ວກະກົດອອກ. ມັນຈະເພີ່ມຂຶ້ນມາໃຫ້ເຮົາອີກ ເປັນບັນຊີໂຕທີສອງ ກະໃຫ້ເຮົາໄປສະໝັກ Facebook ຕາມປົກກະຕິເລີຍເນາະ ຄືທີ່ເຮົາສະໝັກໂຕທຳອິດຫັ້ນແຫຼະ. ຖ້າຫາກວ່າເຮົາຢາກໄດ້ແອັບອື່ນ ເຮົາກະເຮັດຄືກັບ WhatsApp ແລ້ວກະ Facebook ເດເນາະ ຢາກໄດ້ເປັນສາມ ສີ່ ຫ້າບັນຊີ ກະແລ້ວແຕ່ເນາະ ແຕ່ຈະມີຂໍ້ເສຍຄືວ່າເມື່ອກີ້ນັ້ນແຫຼະເນາະ ມັນຈະເຮັດໃຫ້ເຄື່ອງເຮົາຊ້າ. ຖ້າຫາກວ່າເຄື່ອງໃຜທີ່ວ່າສະເປັກສູງໆ ກະໜ້າຈະບໍ່ມີບັນຫາສຳລັບການໃຊ້ບັນຊີຫຼາຍໆໂຕເນາະ. ມາຮອດນີ້ກະຖືວ່າໝົດນະ ສຳລັບວິທີການສອນການນຳໃຊ້ແອັບສອງຕົວ ຫຼືວ່າເກີນສອງຕົວຂຶ້ນໄປ ຈະເປັນສາມ ສີ່ບັນຊີເນາະ ກະໝົດເທົ່ານີ້. ຖ້າຫາກວ່າໃຜເຮັດໄດ້ຫຼືບໍ່ໄດ້ ກະຄອມເມັນໄວ້ໃຫ້ແດ່. ຖ້າຫາກວ່າບໍ່ເຂົ້າໃຈຕົວໃດ ກະຄອມເມັນໄວ້ກ້ອງຄລິບວິດີໂອຕົວນີ້ໄດ້ເລີຍເນາະ. ຖ້າຫາກວ່າວິດີໂອຕົວນີ້ເປັນປະໂຫຍດເນາະ ກະຢ່າລືມກົດໄລກົດແຊເນາະ ກົດຕິດຕາມຊ່ອງຂອງ IT Review ເຮົາເນາະ. ສຳລັບຄລິບນີ້ກະຂໍຂອບໃຈ.